ວ່າກິນຫຍັງຂອງໄທກໍແຊບ. ຫ້ວຍ ຄືວ່າແນວນັ້ນອ້າຍ? ໂອ້ ມັນກະຈັກແຫຼະເນາະ ແບບວ່າຄົນເຮົາຄັນຢູ່ໃນປະເທດລາວ ເຮົາກະກິນຂອງໄທກະ99%ເດ້. ຜົງຊູລົດ ຂ້ອຍວ່າ ຂ້ອຍເຊື່ອເລີຍວ່າໝໍຜູ້ຄອມເມັນນີ້ຍັງກິນຂອງໄທຢູ່ ສະບູຍັງໃຊ້ສະບູຫຼັກຂອງໄທຢູ່ ບໍ່ແມ່ນວ່າໂປຣໂມດແບຣນຂອງເພິ່ນເດ້ທຸກຄົນ ແບບເອົາຄວາມຈິງມາເວົ້າເນາະ. ຂ້ອຍເກີດມາ ຂ້ອຍຊິອາຍຸຫຼາຍກວ່າໝໍນີ້ ຂ້ອຍກໍອາຍຸ41 ປີແລ້ວ ຂ້ອຍຍັງບໍ່ເຄີຍແບບວ່າຊິໃຊ້ແບບວ່າສະບູລາວນະ ມັນຍັງບໍ່ເຫັນນະ ຫຼືວ່າຄົນອື່ນເຫັນບໍ່ ທຸກຄົນກໍຄອມເມັນລອງເບິ່ງວ່າສະບູລາວເປັນຍີ່ຫໍ້ແບບໃດ. ເກີດມາກໍເຄີຍໃຊ້ເລີຍວ່າສະບູການົກແກ້ວ ຫຼືວ່າຜົງຊັກຟອກ ແຟບເນາະ ແຟບ ຍີ່ຫໍ້ແຟບ ໂອໂມ ນີ້ ເພາະວ່າຄົນທີ່ຄອມເມັນນີ້ກະໃຊ້ແຕ່ຂອງໄທທັງນັ້ນ ແຕ່ວ່າເຫັນຄົນອື່ນແບບວ່າໄດ້ດີ ເຫັນຄົນອື່ນໄດ້ມາເຝົ້າຮັບສະເດັດແບບນີ້ ແລ້ວກໍອິດສາ ອິດສາຄົນອື່ນ. ໃນນີ້ແຫຼະຄົນເຮົາມັນມີຄວາມອິດສາຢູ່ໃນໂຕ ແບບວ່າມັນບໍ່ຈະເລີນດອກ ມົວແຕ່ອິດສາຄົນອື່ນ ແບບຄົນອື່ນໄປຮອດເດືອນຮອດດາວ ແລ້ວຕົວເອງຍັງມົ້ນຢູ່ນຳປ່ານຳດົງບໍ່ໄດ້ເນາະ. ເອົ້າ